ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ເຊັກແລ້ວແຕ່. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ມື້ນີ້ເປີດພາບບັນຍາກາດມາກະຢູ່ປ່າພີ່ນ້ອງເນາະ ບ່າວສອນໄຊພາ FC ພາພີ່ພານ້ອງຫັ້ນແຫຼະພີ່ນ້ອງ ມາເລາະປ່າ ເພາະວ່າບໍ່ໄດ້ເລາະດົນແລ້ວພີ່ນ້ອງເນາະ ບໍ່ໄດ້ເລາະປ່າດົນພໍສົມຄວນ. ເປັນຈັ່ງໃດກະຝາກພີ່ຝາກນ້ອງເນາະ ເຂົ້າມາຕິດຕາມໃຫ້ແດ່ເດີພີ່ນ້ອງ ເຂົ້າມາເບິ່ງເຂົ້າມາຊົມໃຫ້ແດ່ເນາະ. ມາຍ່າງຢູ່ປ່າພີ່ນ້ອງ ມາຄົນດຽວເນາະ ມາຄົນດຽວ ບໍ່ໄດ້ເລາະດົນ ແລ້ວກໍເລີຍຄິດຢາກມາເລາະປ່າ ກໍເລີຍມາຖ່າຍບັນຍາກາດຍາມແລງໆ ພີ່ນ້ອງເນາະ. ຕາເວັນກະເລີ່ມຊິຕົກປາຍໄມ້ແລ້ວພີ່ນ້ອງ ແສງແດດອ່ອນ ບ່າວສອນໄຊກໍເລີຍເຂົ້າມາເລາະເບິ່ງປ່າເບິ່ງດອນພີ່ນ້ອງ. ຈຸດປະສົງກໍຄືມາຍ່າງເລາະປ່າແດ່ ແລ້ວກະຊິຫາເບິ່ງຮັງບົດສົ້ມໄປນຳພີ່ນ້ອງເນາະ ຊິຫາເບິ່ງຮັງບົດສົ້ມໄປນຳ ເພາະວ່າລະດູການນີ້ກະເປັນລະດູການທີ່ວ່າອາຫານພື້ນບ້ານເນາະ ຕາມລະດູການກໍຄືຮັງບົດສົ້ມ ຫຼືວ່າບົດແດງພີ່ນ້ອງເນາະ. ທາງຝັ່ງລາວເອີ້ນວ່າບົດແດງ ພີ່ນ້ອງທາງຝັ່ງໄທເອີ້ນວ່າບົດສົ້ມບໍພີ່ນ້ອງ. ແດງພີ່ນ້ອງ ຫາເບິ່ງບົດແດງ ມີຢູ່ໂຕນີ້ຄືເປັນຮັງເນາະ ເປັນຮັງບົດສົ້ມພີ່ນ້ອງເອີຍ. ເອີ້ນບົດແດງກໍໄດ້ເນາະພີ່ນ້ອງເນາະ ບາງໝ່ອງກໍເອີ້ນວ່າບົດສົ້ມ ແລ້ວແຕ່ຜູ້ສະດວກເອີ້ນເນາະ. ເຂົ້າມາປ່າພີ່ນ້ອງເອີຍ ມາເລາະເບິ່ງອາຫານຊັ້ນສູງພີ່ນ້ອງ ເລາະຊີ້ແຫຼະ ໄປຕາມປ່າຕາມດອນເນາະ. ນີ້ເປັນເຄືອເນາະ ໄດ້ດີເດ້ ມາຄົນດຽວເນາະ. ຕາເວັນກຳລັງຊິຕົກປາຍໄມ້. ເລາະປ່າ ບໍ່ໄດ້ເລາະດົນນະພີ່ນ້ອງ. ຍາມນີ້ກະຊິບໍ່ຮົກປານໃດເນາະ ແຕ່ວ່າຍາມຝົນນີ້ ປ່າດອນແຖວນີ້ຕຶບເລີຍແຫຼະພີ່ນ້ອງ ເພາະວ່າລະດູການນີ້ກະເປັນລະດູການທີ່ວ່າໃບໄມ້ຫຼົ່ນ ຫຼົ່ນນຳ ປົ່ງນຳເນາະ ໃບໄມ້ກະໄດ້ ກໍເລີຍມາເລາະ ຄືເລາະປ່າພີ່ນ້ອງ ຖ່າຍບັນຍາກາດໃຫ້ເບິ່ງ. ກົກໄມ້ນີ້ລົ້ມ ກົກຈິກເນາະ ກົກຈິກລົ້ມ. ມີຮອຍໜູມາກັດເສີຍ ແຕ່ເນາະ. ເລາະປ່າກະບັນຍາກາດແບບໜຶ່ງອີກ ບັນຍາກາດທຳມະຊາດເນາະ. ປ່າເລາະດອນ. ຝົນ ມີໜູຈັກໜ່ອຍ ມີຄົນ. ຍ່າງເລາະປ່າ ແຖວນີ້ຊິເປັນອຸ່ມເນາະ ເປັນອຸ່ມເປັນສັງເນາະ. ຮັງມົດສົ້ມຕົວນ້ອຍໆເນາະ ບໍ່ມີຮັງໃຫຍ່ເນາະ. ເຈີແລ້ວພີ່ນ້ອງ ຮັງໃຫຍ່. ຊິມັກຢູ່ເປັນອຸ່ມ. ໂອ້ ພີ່ນ້ອງ ຮັງໃຫຍ່ອີ່ຫຼີເນາະ. ເດເນາະ ດຽວຊິໃຫ້ເບິ່ງ ເຫັນບໍ່ພີ່ນ້ອງ ເທິງພຸ້ນເນາະ. ຮັງມົດສົ້ມ ຮັງມົດສົ້ມ ເຫັນບໍ່ພີ່ນ້ອງ ຮັງໃຫຍ່. ໂອ້ ພີ່ນ້ອງ ເຫັນແລ້ວ ເຫັນແລ້ວ. ຮັງມົດສົ້ມແລ້ວພີ່ນ້ອງ ຫຼາຍຮັງເຕີບເດ້. ຮັງມົດສົ້ມ. ຍາມແລ້ງຊິມັນຈັ່ງບໍ່ຄົບເນາະ ແດດອ່ອນ ແມ່ບໍ່ແຕກປານໃດເນາະ. ຍາມນັ້ນ ໂອ້ ຍາມແດດກ້າໆ ແຈ້ງນີ້ຄົບເດ້. ຄືຊິໄຂ່ແລະເຈ້ຍຫຼາຍ ເຈ້ຍໂອບຫຼາຍແລ້ວໄຂ່ເຂົາ. ເຖິງ ເລາະອີກພີ່ນ້ອງ ເລາະຫາຈຸດມັນເນາະ. ເລາະຫາຈຸດຮັງມົດສົ້ມ. ມີແຕ່ກົກສູງໆ. ຫາເບິດແລ້ວ. ບໍ່ໄດ້ຖືໄມ້ມານຳເນາະ ສະແດງວ່າເອົາໄມ້. ຍັງບໍ່ສຸກ. ມີຢູ່ພີ່ນ້ອງ. ເນາະ. ຫາເບິ່ງຮັງສຸກ. ເອົາ ສຳລັບຄລິບນີ້ກະຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເອີຍ. ພົບພໍ້ກັນໃນຄລິບໃໝ່ເນາະ. ຄລິບນີ້ກະສົມມາພາຄວນແຫຼະພີ່ນ້ອງ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ.